ເຄ ສະບາຍດີເນາະອ້າຍນ້ອງສາຍປືນແມັກ. ມື້ນີ້ເອົາປືນແມັກຫັກຂໍ້ອອກມາຣີວິວລົງຢູທູບໃຫ້ອ້າຍນ້ອງທີ່ກຳລັງສຶກສາໄດ້ເບິ່ງໄດ້ຊົມນຳກັນ. ສະບາຍດີອ້າຍນ້ອງຝັ່ງໄທ. ລຳບາກແດ່ຈັກໜ້ອຍ ເບິ່ງນຳກັນວິທີເນາະ. ດູກະເບິດລະ ມີສ່ຳນີ້ຊິໄດ້ເມືອໃສ່. ໃສ່ຍອງໝາກພ້າວເນາະ ທາງບ້ານໆເຮົາ. ວິທີຍ່າງແບບປືນແກັບ ແບບດຽວກັບປືນແກັບ. ອ້າຍນ້ອງຝັ່ງອີສານເຮັດລອງເບິ່ງ. ປະມານນີ້ ແນ່ໜ້ອຍ. ໃສ່ລູກນ້ອຍນະເພິ່ນເນາະ. ລູກຂີ້ກົວຫັ້ນແຫຼະ. ປືນອັນນີ້ເລືອກລູກແດ່ເດີ ເວລາເຮັດແລ້ວກະຫາລອງເບິ່ງ ລູກເບີໃດທີ່ມັນຕອມດີກະເອົາເບີນັ້ນ ລູກກົວ ເບິ່ງວ່າ ກະຊິອັດຕັນໄວ້ ໃສ່ໜ້າກະໃສ່ຕັນໄວ້. ຊິມາລອງຍິງໃຫ້ເບິ່ງ ລອງຣີວິວເບິ່ງວ່າມັນຊິເປັນຈັ່ງໃດ. ພໍໄດ້ນີ້ ຍິງນົກຍິງໜູຕາມບ້ານເຮົານີ້ ເປັນພູເປັນເຂົາກະລ່າໝູ ແລ້ວແຕ່ຊິຊົມໃຊ້ເນາະ ໃຊ້ອີກ ປະຢັດ ມັນປະຢັດ ໃຊ້ຄືກັນ ນອນກັນໄປ. ລອງແລ້ວວັນໜຶ່ງບໍ່ໄດ້ຖ່າຍໃຫ້ເບິ່ງ ແລ້ວຊິເອົາເປົາໃຫ້ເບິ່ງ ແລ້ວຊິລອງໃຫ້ເບິ່ງໃໝ່. ໄປ ຫຼາຍຕອນມາ ໃສ່ໜ້ອຍຕອນ ໃສ່ຊ່ຳນີ້ປົກກະຕິນະ ມັນຊິຍິງສັດໃຫຍ່ ຍິງສັດນ້ອຍທົ່ວໄປກະໃສ່ລົງ ໜ້ອຍລົງໜ້ອຍໜຶ່ງ. ເອົາມາຣີວິວໃຫ້ອ້າຍນ້ອງສາຍປືນແມັກເຮົາໄດ້ເບິ່ງເປັນແນວທາງ ເປັນແນວທາງການສຶກສາ. ໂອເຄ ແລ້ວແລ້ວເນາະ ປືນກະຊິປະມານນີ້ ແບບລູກຊອງແຫຼະ ແລ້ວກະໃສ່ລູກເຂົ້າໄປ. ຊີ້ເນາະ. ອັນນີ້ ອອກນີ້ ໂອເຄ ດຽວເຮົາຊິມາລອງເບິ່ງ. ນີ້ເປັນຂ້ອຍຍິງຊຸດແລກ ສ່ວນຢູ່ນີ້ຂຶ້ນເທິງ 2 ບາດ ປະມານລັດເລົ່າດູ ກໍຢູ່ນີ້ ອອກມານີ້ ກັບນີ້. ແລ້ວບັດນີ້ຂ້ອຍຊິລອງຍິງໃໝ່ໆ ໜ້ອຍໆ ນີ້ຊິປະມານນີ້ເດີ ໃໝ່ໆ ໜ້ອຍໆ. ປືນກໍປະມານນີ້ແຫຼະ ປືນລູກອັດ ປືນລູກແມັກ ໄລຍະຍິງກໍຊິພຸ້ນນະ ຢູ່ຫ້ອງພຸ້ນ ຢູ່ໃນຫ້ອງ ຊິຕັ້ງກ້ອງໄວ້ຂ້າງໜ້ານີ້ ດຽວຊິຊູມວ່າມັນຊິແຈ້ງບໍ່. ໂອເຄ ໂອເຄ ເບິ່ງນຳກັນເນາະ 2 ບາດ ໄລຍະກໍປະມານ 25 ບາດຍ່າງ ຈັກຊິຖືກຈັກແມັດບໍ່ຮູ້ ລອງໄປຍ່າງເບິ່ງເດີ ອ້າຍນ້ອງເດີ. ໂອເຄ ດຽວຍ່າງໄປກ່ອນ. ປືນກໍຊິປະມານນີ້ເດີ ແຕ່ວ່າຂໍຈົບຄລິບພຽງສ່ຳນີ້. ປືນລູກແມັກ ຫຼືວ່າປືນລູກອັດເຮົາ ລະບົບແບບລູກຊອກ ຖອດປະກອບສະບາຍ ງັດກະໂຈມໜ້າອອກ ແລ້ວປົດຫັກຄໍອອກ ຖອດສະບາຍເນາະ. ບໍ່ມີຂາຕັ້ງກ້ອງ ບໍ່ໄດ້ເຮັດໃຫ້ເບິ່ງ. ກໍມີແຕ່ວ່າສ່ຳນີ້ ຊິໄດ້ກັບບ້ານລະ. ຂໍຂອບໃຈເນາະທີ່ຜ່ານເຂົ້າມາເຫັນຄລິບ ຂອບໃຈ.